ທັກທາຍສະບາຍດີພີ່ນ້ອງປ້ອງປາຍໝົດສູ່ຜູ້ສູ່ຄົນ. ມື້ນີ້ກໍມາພົບກັບບ່າວຄຳພົງບ້ານນາ ກໍຈະພາທຸກຄົນໄປເບິ່ງໝໍລຳດັງພີ່ນ້ອງ ໜຶ່ງໃນ ສປປ ລາວ ຖືວ່າລາຄາແພງສຸດໆທຸກຄົນ. ມື້ນີ້ມາເບິ່ງວ່າວົງຫຍັງທຸກຄົນ. ໂອ້ ອະລັງການສຸດໆເລີຍທຸກຄົນ ວ່າລະບົບແສງສີສຽງຂອງເພິ່ນວ່າແບບໃດທຸກຄົນ ມີຫຍັງແດ່. ໂອ້ຍ ທຸກຄົນເອີຍ ມາເບິ່ງທຸກຄົນ ລະບົບເຄື່ອງສຽງເພິ່ນທຸກຄົນ ຄືວ່າ ໂອ້ ອະລັງການສຸດໆເລີຍທຸກຄົນເອີຍ. ມາເບິ່ງ ເປັນໜຸ່ມລາຊະວົງທຸກຄົນ ບັນເທີງສິນທຸກຄົນເອີຍ ລາຊະວົງບັນເທີງສິນ ເພິ່ນກຳລັງຕັ້ງວົງປີນີ້ແຫຼະທຸກຄົນ ຕັ້ງວົງຂຶ້ນໃໝ່ປີນີ້ແຫຼະທຸກຄົນ. ທຸກຄົນເອີຍ ມາເບິ່ງລະບົບຟືນໄຟທຸກຄົນ. ໂອ້ຍ ທຸກຄົນ ຖືວ່າອະລັງການສຸດໆ ຍິ່ງໃຫຍ່ທຸກຄົນເອີຍ. ໂອ້ ງາມຫຼາຍພີ່ນ້ອງ. ໂອ້ ໂຕເຄື່ອງ ລະບົບເຄື່ອງສຽງເພິ່ນນີ້ ບໍ່ໃຫ້ເວົ້າທຸກຄົນ ຄວາມດັງ. ໂອ້ ສຸດຍອດເລີຍທຸກຄົນເອີຍ ລະບົບຟືນ ລະບົບໄຟ. ວ່າຊິເປັນຈັ່ງໃດ. ໂອ້ຍ ທຸກຄົນ ມາເບິ່ງລະບົບເຄື່ອງສຽງເພິ່ນນີ້ ເຄື່ອງນີ້ທຸກຄົນ. ແຕ່ວ່າເພິ່ນກຳລັງແຕ່ງຕົນ ແຕ່ວ່າເພິ່ນກຳລັງແຕ່ງຕົນແຕ່ງໂຕທຸກຄົນເອີຍ ກໍເລີຍຊິບໍ່ກ້າເຂົ້າໄປຖ່າຍ ບໍ່ກ້າເຂົ້າໄປຖ່າຍນະທຸກຄົນເອີຍ ເພາະວ່າເພິ່ນຍັງບໍ່ໃສ່ເຄື່ອງມັນຮຽບຮ້ອຍນະ. ແມ່ນໆ ແຕ່ວ່າ ໂອ້ຍ ແມ່ນໆ ໄປເບິ່ງຫຼັງເວທີທຸກຄົນ. ໂອ້ຍ ວ່າເພິ່ນມາຈັກຊີວິດທຸກຄົນເອີຍ. ໄປເບິ່ງນຳກັນທຸກຄົນ. ໂອ້ ເພິ່ນວ່າຍັງບໍ່ເຖິງເວລາຖ່າຍ ຕອນນີ້ກຳລັງໂອບແປ້ງຢູ່ ກຳລັງໂອບແປ້ງຢູ່ ອີກຈັກໜ່ອຍຫັ້ນນະ. ກຳລັງ ເພິ່ນກຳລັງແຕ່ງໂຕ ເພິ່ນວ່າ ມາເບິ່ງທາງຫຼັງເວທີກຳລັງແຕ່ງໂຕທຸກຄົນ. ບາດນີ້ຈະພາທຸກຄົນຂຶ້ນໄປເບິ່ງທາງເທິງເວທີເຮົາວ່າເປັນແນວໃດທຸກຄົນ. ໄປເບິ່ງນຳກັນທຸກຄົນ. ບາດນີ້ບ່າວຄຳພົງກໍຊິໄດ້ຂຶ້ນເວທີກັນທຸກຄົນ ຂຶ້ນໄປເບິ່ງທາງເທິງທຸກຄົນ ວ່າລະບົບເປັນແບບໃດທຸກຄົນ. ໂອ້ຍ ມາເບິ່ງທາງເທິງອະລັງການເລີຍທຸກຄົນ. ໂອ້ ທຸກຄົນ ໄປເບິ່ງທາງນີ້ກໍຈະເປັນນັກດົນຕີເພິ່ນທຸກຄົນ. ນັກດົນຕີເພິ່ນທຸກຄົນ. ໂອ້ ລະບົບຖືວ່າສຸດຍອດ ມາເຕັມສຸດເລີຍທຸກຄົນ. ທາງນັ້ນຈະເປັນມືກີຕາ ທຸກຄົນເອີຍ. ກຳລັງ ຕອນນີ້ເພິ່ນກຳລັງອຸ່ນເຄື່ອງທຸກຄົນ ກຳລັງຊິສະຕາດເຄື່ອງແລະ ອີກບໍ່ດົນ ມືເບສເຮົາ ໜ້າຈະບໍ່ເກີນ 8 ໂມງເນາະ. ເພິ່ນວ່າໃຫ້ 7 ໂມງເຄິ່ງໃຫ້ສະຕາດເຄື່ອງ. ໂອ້ 7 ໂມງເຄິ່ງບໍ? ແມ່ນ. ໂອ້ ຖືວ່າບໍ່ດົນທຸກຄົນ. ແມ່ນ ອີກຈັກໜ້ອຍກໍຊິໄດ້ ມີແຕ່ລໍລຸ້ນທຸກຄົນວ່າ ເຄື່ອງສຽງເພິ່ນ ຖ້າອາຈານນັກດົນຕີເຮົາກິນເຂົ້າອີ່ມແລ້ວ ກໍເລີຍຊິຍາວບັດນີ້. ແມ່ນໆໆ ໂອ້ຍ ເວີຍ ໄອ້ແມ່ເຮົາກໍບໍ່ຮູ້ ຈະເປັນມືເບສມືກອງພີ່ນ້ອງ. ໂອ້ຍ ໂອ້ຍ ໄອ້ແມ່ ຫຼືວ່ານ້ອງນາງຫາງເຄື່ອງໜ້າເວທີອັນນີ້ນະ. ແມ່ນໆໆ ໂອ້ ຖືວ່າເພິ່ນກຳລັງມາເບິ່ງໝໍລຳເລື່ອງທຸກຄົນເລີຍ. ແມ່ວ່າກຳລັງແຕ່ງໂຕລໍຖ້າຊິເຕັ້ນໜ້າເວທີໄດ້ແມ່ເນາະ. ໂອ້ ແມ່ນ ສຸດຍອດ ສຸດຍອດທຸກຄົນ. ຕອນນີ້ກະມີແຕ່ລໍລຸ້ນທຸກຄົນ ຈັກໜ້ອຍອີກບໍ່ດົນທຸກຄົນເລີຍ. ແມ່ນໆໆ ຫຼືວ່າ ວົງອື່ນບໍ່ສາມາດເຮັດໄດ້ ແຕ່ວ່າວົງນີ້ມີຈໍ LED. ແມ່ນໆ ຖືວ່າສຸດຍອດເລີຍທຸກຄົນ. ເອົາຮູບຂຶ້ນມື້ແລງນີ້ກໍໄດ້ເດີເຮົາ. ແມ່ນ ໆ. ໂອ້ຍ ຂ້ອຍມາເບິ່ງໝໍລຳບໍ່ ຂ້ອຍຈະເອົາຮູບຂຶ້ນແດ່ວ່າຊັ້ນ. ນັ້ນແຫຼະ. ອາຈານ ນັກດົນຕີເພິ່ນກຳລັງອັນຮຽດສຽງທຸກຄົນ ອີກບໍ່ດົນກໍຊິໄດ້ທຳການສະແດງແລ້ວທຸກຄົນເອີຍ. ໃຈເຢັນໆ ອີ່ແມ່ເຈົ້າໜ້ອຍກໍໄດ້ຍາວແຫຼະ. ໃຈເຢັນໆ ອີ່ແມ່ເຈົ້າໜ້ອຍກໍໄດ້ຍາວແຫຼະແມ່. ຈັກໜ້ອຍ ຈັກໜ້ອຍ ຈັກໜ້ອຍ. ບັດນີ້ກໍ ລາດສະວົງບັນເທີງສິນແລ້ວ ເຮົາກໍຊິພາທຸກຄົນລົງໄປເບິ່ງດ້ານລຸ່ມດ້ານລ່າງ. ແມ່ນ ໆ ແລະນ້ອງນາງຫາງເຄື່ອງເພິ່ນຍັງບໍ່ທັນໄດ້ອັນນັ້ນແລ້ວ. ແມ່ນ ບັດນີ້ຈະພາທຸກຄົນລົງໄປເບິ່ງດ້ານລຸ່ມອີກທຸກຄົນ. ຈະເປັນລາດສະວົງບັນເທີງສິນທຸກຄົນ. ເພິ່ນກະໄດ້ຕັ້ງໝໍລຳເລື່ອງຂຶ້ນປີນີ້ແຫຼະເພິ່ນວ່າທຸກຄົນເອີຍ. ບັດນີ້ລົງ ຈະພາລົງໄປເບິ່ງຢູ່ລຸ່ມກ່ອນທຸກຄົນ. ບັດນີ້ທຸກຄົນມາເບິ່ງທາງລົດເພິ່ນກະມີ ໂອ້ ມີເຄື່ອງປັ່ນໄຟໃນລົດທຸກຄົນ. ເປັນລົດສອງຄັນ ທາງນີ້ຈະເປັນລົດເມຄັນນ້ອຍທຸກຄົນ. ບັດນີ້ຈະພາໄປຖາມເພິ່ນກ່ອນທຸກຄົນວ່າມາຈັກຊີວິດ ສະເພາະວົງດົນຕີ ວົງໝໍລຳເລື່ອງເພິ່ນນີ້ທຸກຄົນ. ທາງນັ້ນກໍຈະເປັນນາງເອກໝໍລຳ ແລະກັບພະເອກກຳລັງແຕ່ງໂຕທຸກຄົນເອີຍຕອນນີ້. ມາກັນຈັກ ຫຼາຍປານໃດຫົວໜ້າ? ເດີ ຖາມຫົວໜ້າເພິ່ນຜູ້ນັ້ນພຸ້ນ. ໂອ້ ວ່ານຳກັນຈັກຊີວິດຈັກຄົນກັນແທ້ເນາະ. ພຸ້ນ ຖາມຫົວໜ້າເພິ່ນ. ເອີຍ ອັນນີ້ເປັນອັນນັ້ນບໍ່ ອັນນີ້ນະ? ຂ້ອຍກໍມານັ່ງຫຼິ້ນນຳເພິ່ນຊື່ໆ. ກ່ອນຊິໄດ້ອອກໜ້າເວທີ ແຕ່ວ່າແນວ ຍັງຫຼາຍຂັ້ນຕອນຢູ່ ຍັງຫຼາຍຂັ້ນຕອນຢູ່ແມ່ນບໍ່? ໂອ້ ອັນນີ້ຮອງພື້ນບໍ່ ຫຼືວ່າຈັ່ງໃດ? ອັນນີ້ກໍໃກ້ຊິສາບແລ້ວ ໃກ້ຊິສາບແລ້ວບໍ່? ໂອ້ ໃກ້ຊິສາບແລ້ວ. ອັນນີ້ ຕອນນີ້ຊ່ວງນີ້ໂບກ ບໍ່ ກຳລັງເທພື້ນ ກຳລັງເທພື້ນບໍ່? ຈັ່ງໃດກໍສາບເນາະ ຈັ່ງໃດກໍສາບ. ເອີ ສາບແລ້ວກໍງາມບັດນີ້ເນາະ. ຈັກກໍຊິງາມຈັກຊິໄດ້ ຂະຫຍັນຈະໄດ້ຕາຍໄປຈ້ະ. ເອີ ບໍ່ ເປັນອັນ ເປັນເຫຼືອຕາຍຢູ່ຫຼາຍກວ່າ. ງາມ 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 ງາມ. ເອີ ງາມ. ເອີ ແຕ່ເບິ່ງຕອນມັນ ຕອນໂບກແລ້ວເດີ ຕອນສາບແລ້ວເດີ. ໂດຍ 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 ດຽວຈະຊິມາອັນອະນາໄມເພິ່ນ. ເອີ ກຳລັງ ບັດຂຶ້ນຮ້ານນີ້ກໍຊິລົງໄດ້ນີ້ໄດ໋. ບໍ່ລົງດອກ ບໍ່ລົງກັນຕິ. ເອີ ບໍ່ແລ້ວ ບໍ່ຄືເກົ່າແລ້ວເນາະ. ຄືເກົ່າແລ້ວ. ເອີ ເພິ່ນຍັງບໍ່ສະດວກໃຫ້ສຳພາດພີ່ນ້ອງ ເພາະວ່າເພິ່ນກຳລັງແຕ່ງຕົນແຕ່ງໂຕຢູ່ຫັ້ນນະ. ໜຸ່ມຍອດຮິດ ສົມຈິດ ປະທຸມພັນເດີ ຂະນ້ອຍເດີ ແລະກະບ່າວໜຸ່ມຈະເລີນສິນ ແລະກະບ່າວສິນນຸສອນ ແກ້ວເຮືອງສີ. ຫຼັງຈາກນັ້ນພີ່ນ້ອງກໍຊິໄດ້ພົບກັບບ່າວເດັ່ນໄຊ ແສງທຳ ບ່າວສັງວານນ້ອຍແດນໃຕ້. ອາຈານນັກດົນຕີເຮົາຂັບກ່ອມເສກຊາວຈັກບາດໄດ້ບໍ່ເນາະ ເພື່ອກະກຽມໃຫ້ພີ່ໃຫ້ນ້ອງເຮົາໄດ້ຟັງນຳກັນ. ໂອ້ ວ່າມັນພຽງພ້ອມສ່ຳໃດຂອງເຮົານີ້ເນາະ. ຫຼາຍໆ ພີ່ນ້ອງຄົນມື້ນີ້ມາເບິ່ງໝໍລຳເລື່ອງ ຄະນະລາດສະວົງບັນເທີງສິນ ເພາະວ່າເພິ່ນກໍໄດ້ກໍ່ຕັ້ງຂຶ້ນປີນີ້ແຫຼະພີ່ນ້ອງ ແຕ່ວ່າງານເຂົາບໍ່ໄດ້ຢຸດເລີຍພີ່ນ້ອງ ມາແຮງຂະໜາດ ຖືວ່າເປັນວົງອະລັງການຍິ່ງໃຫຍ່ທີ່ສຸດເລີຍ. ເອີ ຖືວ່າ 50 ຊີວິດພີ່ນ້ອງມາ ມື້ນີ້ມາ ເອີ ເວົ້າໄປເວົ້າມາແລ້ວເປັນຂຽວໆ ວ່າໄດ້ ມາຫຼິ້ນໝໍລຳເລື່ອງມື້ນີ້ນີ້ ມາສ້າງບັນເທີງໃຫ້ພີ່ໆນ້ອງໆເຮົາເບິ່ງມື້ນີ້ພີ່ນ້ອງເອີຍ. ໂອ້ ໜ້າຈະມ່ວນ ແຕ່ວ່າເຄື່ອງສຽງເພິ່ນນີ້ສຸດຍອດເລີຍທຸກຄົນ. ໂອ້ຍ ທຸກຄົນ ເສກຊາວຈັກບາດເນາະພີ່ນ້ອງເນາະ ຊິໃຫ້ທັງນັກຮ້ອງໜຸ່ມໆສຽງດີ ມອບໃຫ້ເພງຊ້າໆ ຊຶ້ງໆ ກໍວ່າກັນໄປ. ບ່າວສິນນຸສອນຊິຝາກໃຫ້ເດີ ອາຈານດົນຕີເດີ. ຫຼັງຈາກນັ້ນກະລູກຫຼານກະຊິກະກຽມແຕ່ງໂຕ. ໂອ້ຍ ຫຼາຍໆ ພີ່ນ້ອງກຳລັງທະຍອຍມາທາງນີ້ກໍດີ. ຕອນນີ້ກໍຍັງບໍ່ທັນຮອດ 8 ໂມງ ແຕ່ວ່າ 8 ໂມງເພິ່ນເລີ່ມສະຕາດພີ່ນ້ອງ ແຕ່ວ່າໃນວົງເພິ່ນກໍ 50 ຊີວິດ ກໍຖືວ່າຫຼາຍເຕີບແຫຼະພີ່ນ້ອງເອີຍ. ມາກໍດີ ຖືວ່າອະລັງການ ເວົ້າວ່າຊັ້ນແຫຼະ ສະເພາະວົງເພິ່ນນີ້ ມາເບິ່ງຈໍ LED ໂອ້ຍ ພີ່ນ້ອງເອີຍ ສຸດຍອດເລີຍທຸກຄົນ. ມາຊົມມາເຊຍນຳກັນເດີພີ່ນ້ອງ ມື້ນີ້ມາເຊຍອາຫານນຳກັນເດີພີ່ນ້ອງ. ເປັນຕາມ່ວນ ເປັນຕາມ່ວນມື້ນີ້. ກ ກຳລັງ ພີ່ນ້ອງທະຍອຍກັນມາ. ໂອ້ຍ ຖືສາດຖືໝອນ ພີ່ນ້ອງເອີຍ ອຸບຮອບມາຈອງບ່ອນຈອງທີ່ ຢ້ານບໍ່ໄດ້ມີບ່ອນນັ່ງທຸກຄົນ ເພາະວ່າຈັກໜ່ອຍຄົນຊິມາເຕັມ ຊິບໍ່ມີບ່ອນນັ່ງອີກທຸກຄົນເອີຍ. ກຳລັງໂຫມາເບິ່ງໝໍລຳຢູ່ ກຳລັງໂຫມາເບິ່ງໝໍລຳ ກຳລັງໂຫມາ ຈັບຈອງອັນພື້ນທີ່ໄວ້. ແມ່ນ ເພາະວ່າຢ້ານບໍ່ໄດ້ນັ່ງເດ້. ແມ່ນ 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 ມັນບໍ່ມີບ່ອນນັ່ງໄດ໋ ຈັກໜ່ອຍເດ້ ຄົນກຳລັງມານີ້. ໂອ້ຍ ທຸກຄົນ ເບິ່ງດູ ຄົນກຳລັງຫາບ ຫອບສາດ ຫອບໝອນ ທຸກຄົນ. ແຕ່ແມ່ນ ແຕ່ແມ່ນລອບເດິກນີ້ຈັກຊິຈັ່ງໃດ. ແມ່ນ ແມ່ນ ລອບເດິກຊິສ່ຳໃດ. ໂອ້ຍ ຢ່າໄປເຂົ້າຫ້ອງນ້ຳຍາກກວ່າແລ້ວນີ້ນະ. ຜູ້ໃດກໍຢາກມາເບິ່ງມາຮ້ອງມາລຳເລີຍ. ຕອນນີ້ເພິ່ນກຳລັງທີ່ຕຽມພ້ອມໃນການເສບ. ແມ່ນ ເພິ່ນກຳລັງຕຽມພ້ອມໃນການເສບ ຊິທຳການສະແດງແລ້ວທຸກຄົນ. ອີກບໍ່ດົນ ເວົ້າວ່າຊັ້ນແຫຼະ ຕອນນີ້ກໍໃກ້ຊິຮອດ 8 ໂມງແລ້ວທຸກຄົນ. ໂອ້ຍ ຜູ້ໃດກໍໄດ້. ຖືວ່າພະເອກນາງເອກກໍຫຼາຍທຸກຄົນ ສະເພາະໃນວົງເພິ່ນນີ້ ນ້ອງນາງຫາງເຄື່ອງ ແດນຊອກແດນເຊີ ທຸກຄົນເອີຍ. ໂອ້ ມາພຽບເລີຍມື້ນີ້ ຖືວ່າ 50 ຊີວິດກໍບໍ່ແມ່ນໜ້ອຍທຸກຄົນເອີຍ. ມາເບິ່ງ ມີແຕ່ລໍລຸ້ນກັນຕໍ່ໄປທຸກຄົນ ຈັກໜ່ອຍກໍເພິ່ນຊິເລີ່ມທຳການສະແດງແລ້ວທຸກຄົນເອີຍ. ອີກບໍ່ດົນທຸກຄົນ ວ່າຊິອະລັງການສ່ຳໃດທຸກຄົນ.